ສະບາຍດີ ສະຫວັດດີຄັບທຸກຄົນ. ບ່າວພິມຂໍໃຊ້ຄຳວ່າ ສວຍງາມເໝືອນກັບພາບວາດ ຫຼືວ່າສວຍງາມເໝືອນກັບເທບນິຍາຍ. ນີ້ຄືຄວາມງາມຂອງເສັ້ນທາງ ແລະ ຖະໜົນຂອງປະເທດໄທ. ໄປເຈີມາອີກແລ້ວທຸກຄົນ, ບໍ່ຜິດຫວັງແນ່ນອນກັບຊ່ອງຂອງຄຸນພິມນະ ໃນການຫາຄລິບດີໆ ຄລິບງາມໆ ມາໃຫ້ທຸກຄົນໄດ້ເບິ່ງ. ຄວາມງາມຂອງຖະໜົນປະເທດໄທທຸກຄົນ ເໝືອນກັບເປັນການອອກແບບທີ່ແບບເໝືອນກັບພາບວາດ ເໝືອນກັບ AI ສ້າງ, ແຕ່ນີ້ຄືເສັ້ນທາງຈິງ ຖະໜົນຈິງທີ່ໃຊ້ໄດ້ຈິງຂອງປະເທດໄທທຸກຄົນ. ບ່າວພິມຂໍຍົກໃຫ້ເລີຍວ່າເສັ້ນທາງຂອງປະເທດໄທຄືທີໜຶ່ງໃນໃຈຂອງບ່າວພິມແນ່ນອນທຸກຄົນ. ທຳຄລິບໄປຍິ່ງເຈີຄລິບໃໝ່ໆ ແຮ່ງເຫັນຄວາມງາມ ຄວາມສວຍແບບບໍ່ມີໝົດນະທຸກຄົນ. ມາ ບໍ່ຕ້ອງລໍຊ້າທຸກຄົນ, ຄລິບນີ້ເຮົາຈະໄປເບິ່ງກັນເລີຍ. ຂໍພູດແປັບດຽວ ໄປເບິ່ງກັນທຸກຄົນ. ນີ້ເລີຍທຸກຄົນ ບໍ່ເຄີຍຜິດຫວັງ. ບໍ່ແມ່ນຂີ້ໂມ້ນະທຸກຄົນ, ບໍ່ແມ່ນ ໄມ່ໄດ້ໂມ້. ທຸກຄົນກໍຄົງຈະຄິດຄືບ່າວພິມແຫຼະນະວ່າ ຄວາມງາມທີ່ທຸກຄົນໄດ້ເຫັນເປັນພາບມຸມສູງນີ້ນະ ຫາເບິ່ງໄດ້ຍາກຫຼາຍທຸກຄົນ. ຄົ້ນແລ້ວຄົ້ນອີກນະ, ຄົ້ນທັງວັນກັນເລີຍ, ກວ່າຈະໄດ້ຄລິບມາແຕ່ລະຄລິບກໍຖືວ່າໃຊ້ເວລາມາກທຸກຄົນ. ແລ້ວມື້ນີ້ກໍໄດ້ໄປລວມ ໄປຫາມາໃຫ້ທຸກຄົນໄດ້ເບິ່ງນະ ກັບຄວາມງາມຂອງເສັ້ນທາງຖະໜົນຂອງປະເທດໄທ, ບໍ່ວ່າຈະເປັນມໍເຕີເວ, ທາງດ່ວນ, ທາງຫຼວງ, ຖະໜົນຂ້າມແຍກ, ຖະໜົນຕ່າງລະດັບ, ບໍ່ຄ່ອຍຈະຄຸ້ນຊິນເທົ່າໃດນະທຸກຄົນ, ເພາະວ່າຢູ່ບ້ານຂອງບ່າວພິມກໍບໍ່ມີທີ່ວ່າເປັນຊື່ລຽກຂອງຖະໜົນທີ່ວ່າມີຫຼາຍຊື່ ຫຼືວ່າແຕກຕ່າງກັນ. ນີ້ທຸກຄົນ ງາມແຮງ, ງາມສຸດໆກັນເລີຍນະ. ອັນນີ້ຄືເສັ້ນທາງຖະໜົນຢູ່ຕ່າງຈັງຫວັດນະທຸກຄົນ. ເປັນທາງຫຼວງ ແລ້ວກະເປັນຖະໜົນຍົກລະດັບຫຍັງຕ່າງໆແຫຼະ ທີ່ບ່າວພິມໄດ້ເກັບພາບມານະທຸກຄົນ, ໄປລວບລວມມາໃຫ້ທຸກຄົນໄດ້ເບິ່ງ, ຫາຄລິບງາມໆມາໃຫ້ເບິ່ງ ເປັນພາບມຸມສູງ. ກໍບ່າວພິມກໍເຄີຍຢ້ຳມາຕະຫຼອດນະວ່າ ຫຼາຍຄົນກໍຄົງຈະແບບເຄີຍຂັບຜ່ານຕາມມຸມທີ່ທຸກຄົນໄດ້ເຫັນໃນຄລິບຂອງຄຸນພິມນີ້ແຫຼະນະວ່າ ຄວາມງາມເປັນແບບໃດ. ຫຼາຍຄົນກໍອາດຈະໄດ້ເຫັນແຕ່ພາບດ້ານລ່າງທຸກຄົນ, ແຕ່ວ່າພໍໄດ້ມາເຫັນມຸມສູງແລ້ວກໍຄົງຈະແຕກຕ່າງກັນອອກໄປນະທຸກຄົນ, ຫຼືວ່າມັນຈະເປັນພາບທີ່ວ່າເຫັນລາຍລະອຽດຂອງເສັ້ນທາງເຍອະເລີຍທຸກຄົນນະ. ທຸກຈຸດກໍຄືເປັນການອອກແບບທີ່ວ່າໂຄດດີເລີຍນະ. ນັກອອກແບບໄທຖືວ່າເກັ່ງຫຼາຍທຸກຄົນ. ນີ້ເສັ້ນຕົງໄປເລີຍ, ຢ່າຟ້າວເນັກຂ້າມນະທຸກຄົນ, ເບິ່ງໄປຍາວໆ ແລ້ວທຸກຄົນໄປເນັກ, ບາງຄົນໄປເນັກອາດຈະພາດນະ ກັບຄວາມງາມຂອງເສັ້ນທາງຂອງເມືອງໄທ. ເບິ່ງໄປຕະຫຼອດເລີຍທຸກຄົນ, ເພາະວ່າມີເປັນຫຼາຍຄລິບແຮງເລີຍທີ່ວ່າມາໃຫ້ເບິ່ງນະທຸກຄົນ. ນີ້ ໂອ້ໂຫ ທຸກຄົນ, ກໍຄືວ່າຄວາມຂຽວຊະອຸ່ມຂອງຕົ້ນໄມ້ໃບຫຍ້າຢູ່ຂ້າງທາງ ກໍຖືວ່າບວກເຂົ້າກັບຄວາມງາມຂອງເສັ້ນທາງ ກໍຖືວ່າໄດ້ລົງໂຕຫຼາຍທຸກຄົນ. ເປັນການອອກແບບທີ່ວ່າ Amazing ສຸດໆນະ. ນີ້ ດຽວຕໍ່ໄປທຸກຄົນກໍຈະໄດ້ເຫັນພາບໃໝ່ໄປເລື້ອຍໆທຸກຄົນນະ. ຢ່າລືມ ຖ້າວ່າມັກຄລິບຂອງຄຸນພິມກັບການຫາຄລິບມາໃຫ້ເບິ່ງງາມໆແບບນີ້ ກໍຢ່າລືມຊ່ວຍກົດໄລ ກົດແຊ Subscribe ນະທຸກຄົນ, ກົດກະດິ່ງແຈ້ງເຕືອນ. ນີ້ ມາເລີຍທຸກຄົນ. ໂອ້ໂຫ ອັນນີ້ຂະໜາດວ່າຢູ່ຕ່າງຈັງຫວັດທຸກຄົນຍັງງາມ ແລ້ວກໍທັນສະໄໝຂະໜາດນີ້ນະ ເສັ້ນທາງຂອງເມືອງໄທ. ແຕ່ວ່າເຂົາໃຊ້ພື້ນທີ່ທຸກຈຸດນີ້ມີປະໂຫຍດໝົດເລີຍນະທຸກຄົນ. ຕົງກາງຂອງເສັ້ນທາງກໍຈະທຳເປັນສວນດອກໄມ້ ສວນສາທາລະນະ. ນີ້ ເຂົ້າມາໃນເມືອງທຸກຄົນ, ພໍໃນເມືອງກໍຈະເປັນອາລົມອີກແບບໜຶ່ງ. ໂອ້ໂຫ ທຸກຄົນ ວົງວຽນຈຸດນີ້ງາມແຮງ, ງາມແຮງ, ເປັນການອອກແບບທີ່ວ່າດູແລ້ວແບບມັນອ່ອນໂຍນນະທຸກຄົນ. ເປັນດອກໄມ້ຕົງກາງເໝືອນກັບມີນ້ຳພຸນະ. ໂອ້ໂຫ ສວຍມາກທຸກຄົນ ວົງວຽນ. ນີ້ແຫຼະຄືຄວາມເກັ່ງ ການອອກແບບແຕ່ລະຄົນນີ້ຖືວ່າມີໄອເດຍທີ່ວ່າແຕກຕ່າງກັນຫຼາຍນະ ນັກອອກແບບຂອງເມືອງໄທ. ມາ ອອກມານອກຈັງຫວັດອີກທຸກຄົນ. ນີ້ຄືມັນມີຖະໜົນລອດໃຕ້ພື້ນນີ້ເດ້ນະທຸກຄົນ ເຫັນບໍ່? ກໍຈະທຳເໝືອນກັບແບບທຳເປັນດິນສູງຂຶ້ນມາ ແລ້ວຂ້າງລ່າງກໍສາມາດແບບເປັນທີ່ກັບລົດໄດ້. ໂອ້ໂຫ ມີໃຜຄິດຄືກັບບ່າວພິມເດ້ທຸກຄົນວ່າ ເໝືອນກັບພາບວາດ ຫຼືວ່າເໝືອນນິຍາຍທີ່ວ່າສ້າງຂຶ້ນມາບົນແຜ່ນດິນໄທ ກໍຄືເສັ້ນທາງທີ່ມີການອອກແບບມາຢ່າງຊັດເຈນ. ພໍໄດ້ເຫັນພາບແບບນີ້ແລ້ວກໍຮູ້ສຶກວ່າມັນເໝືອນກັບເຮົາຈັບບິກ ຈັບດິນສໍໄປວາດນະທຸກຄົນ. ຈັບປາກກາໄປວາດນີ້. ອັນນີ້ກໍເປັນທາງທີ່ວ່າຜ່ານພູເຂົາ ແລ້ວກໍເປັນຕົ້ນໄມ້ນະທຸກຄົນ. ສ່ວນຫຼາຍກໍບໍ່ຄ່ອຍຈະມີບ້ານເຮືອນຂອງປະຊາຊົນເກີດຂຶ້ນເທື່ອ ເພາະວ່າຄລິບຫຼັກໆ ບ່າວພິມກໍພະຍາຍາມຫາຄລິບໃໝ່ໆມາໃຫ້ເບິ່ງນະທຸກຄົນ. ນີ້ ລົດຕິດນະທຸກຄົນ, ແຕ່ວ່າຂ້າງໜຶ່ງນັ້ນລົດບໍ່ມີເລີຍ. ນີ້ ນີ້ ດູຕົງໄປເລີຍທຸກຄົນ. ໂອ້ໂຫ ເຂົ້າມາໃນເມືອງອີກແລ້ວທຸກຄົນ. ນີ້ຄືເສັ້ນທາງໃນເມືອງ ທີ່ວ່າເຕັມໄປດ້ວຍລົດຍົນນະ, ແຕ່ວ່າຖະໜົນນີ້ຮູ້ສຶກວ່າກວ້າງຂວາງນະທຸກຄົນ, ໃຊ້ເນື້ອທີ່ເຍອະມາກ. ຖ້າວ່າ ອັນນີ້ບ່າວພິມບໍ່ໄດ້ປຽບທຽບນະທຸກຄົນ, ບ່າວພິມເວົ້າຄວາມຈິງຢູ່ ຄືທາງຖະໜົນຢູ່ບ້ານຂອງບ່າວພິມນີ້ ມັນກະສ່ຳກັບເສັ້ນໜຶ່ງຂອງຖະໜົນຂອງເມືອງໄທທີ່ທຸກຄົນເຫັນນີ້ແຫຼະ, ແຕ່ວ່າອາດຈະເປັນເສັ້ນນ້ອຍນະທຸກຄົນ, ມີສອງເລນທີ່ວ່າວິ່ງສວນກັນໄປມາແຄ່ນັ້ນ. ພໍມາທຳເຫັນຄລິບຖະໜົນຂອງປະເທດໄທ ແລ້ວກະມັນວ້າວຫັ້ນນະທຸກຄົນ. ກະຮູ້ສຶກວ່າໃຊ້ຄຳສັບທີ່ແບບຕື່ນເຕັ້ນຫຼາຍ ແບບມັນບໍ່ຮູ້ຈະໃຊ້ຄຳໃດ, ກະໄດ້ແຕ່ຄຳວ່າວ້າວ ໜ້າທຶ່ງ ຕະລຶງ. ນີ້ທຸກຄົນ ມາ ອັນນີ້ກໍເໝືອນກັບເຂົາທຳເສັ້ນທາງຜ່ານອັນທົ່ງພຽງນະທຸກຄົນ, ເຫັນບໍ່? ມັນເໝືອນກັບພາບນິຍາຍ ພາບໃນກາຕູນເລີຍທຸກຄົນ, ເໝືອນກັບພາບ AI ສະໄໝນີ້ກໍຄົງຈະເປັນ AI ທີ່ວ່າສ້າງຂຶ້ນມາ, ແຕ່ວ່ານີ້ມັນຄືເສັ້ນທາງຈິງທີ່ເມືອງໄທເຂົາມີ. ໂອ້ໂຫ ທຸກຄົນ ງາມແຮງ ເລີດມາກ. ມາ ຂຶ້ນມຸມສູງໃຫ້ຖ່າຍໃຫ້ເຫັນເຕັມທຸກຄົນ. ອັນນີ້ກໍເຂົາວ່າເປັນຖະໜົນທີ່ວ່າຍາວທີ່ສຸດຂອງປະເທດໄທນະ ເສັ້ນນີ້ທຸກຄົນ, ແຕ່ບໍ່ຮູ້ວ່າຢູ່ມຸມໃດ ຢູ່ຈັງຫວັດໃດ ເພາະວ່າມັນອອກໄປນອກເມືອງເຍອະເລີຍທຸກຄົນນະ. ແຕ່ວ່າຄວາມທັນສະໄໝຂອງເສັ້ນທາງກໍບໍ່ເຄີຍຢຸດຢ່ອນລົງ. ນີ້ ໂອ້ໂຫ ທຸກຄົນ ຜ່ານທົ່ງໄຮ່ທົ່ງນາຄືເກົ່າແລ້ວນະ, ຖືວ່າໄປໄກໆກັນເລີຍ. ໂອ້ໂຫ ການທຳເສັ້ນທາງຂອງເມືອງໄທກໍແບບຫຼັກໆກໍຈະເນັ້ນຄວາມຕົງໄປເລີຍເນາະທຸກຄົນເນາະ, ເພື່ອຄົງຈະເປັນການປະຢັດເວລາໃຊ່ໄໝ? ຖ້າວ່າທຳໂຄ້ງໄປໂຄ້ງມາຊິກແຊັກຊີ້ນະ ມັນກໍອາດຈະເປັນແບບສິ້ນເປືອງເວລາ ແລ້ວກໍອັນຕະລາຍ. ນີ້ທຸກຄົນ ເຂົ້າມາໃນເມືອງ ເໝືອນວົງວຽນນະທຸກຄົນ, ແຕ່ວ່າມັນບໍ່ແມ່ນ, ກໍຄືເປັນຖະໜົນທີ່ວ່າເຂົາທຳເປັນເລາະເປັນວົງກົມ. ນີ້ທຸກຄົນ ແຍກອອກມາຈາກຖະໜົນຫຼັກຖະໜົນໃຫຍ່ກັນເລີຍນະ. ອັນນີ້ຢູ່ຕ່າງຈັງຫວັດທຸກຄົນ, ໜ້າຈະແມ່ນອະໄລນະ ຂອນແກ່ນບໍ ຫຼືວ່າບໍ່ແມ່ນບໍນະ? ທີ່ບ່າວພິມໄດ້ໄປເຈີຄລິບມາ ເຂົາບອກຢູ່ໃນຄລິບວ່າມີເສັ້ນໜຶ່ງແຫຼະທີ່ວ່າເປັນຂອນແກ່ນ. ນີ້ມາທຸກຄົນ ມຸມສູງ ຄລິບມື້ວານນີ້ບ່າວພິມສະດຸດຕາ ກໍຄືເລື່ອງຂອງໂຮງງານຢູ່ທີ່ຖະໜົນມໍເຕີເວ M6 ໂຄລາດທຸກຄົນ. ອັນນີ້ຄືພາບມຸມສູງທີ່ວ່າເຫັນໂຮງງານນະທຸກຄົນ. ນີ້ເຫັນບໍ່ ໂຮງງານທີ່ວ່າເປັນໂຮງງານຜະລິດອະໄລ ຊີມັງໃຊ່ໄໝທຸກຄົນ ຫຼືຄອນກຣີດນະ? ເມືອງໄທເຂົາຮຽກອະໄລອະ ໂຮງງານຜະລິດນັ້ນນີ້ ເປັນຊີມັງປະມານນີ້ແຫຼະ. ນີ້ທຸກຄົນ ງາມແຮງ ພາບມຸມສູງ. ໂອ້ໂຫ ນະ ປະມານນີ້ທຸກຄົນ, ເປັນຄລິບສັ້ນໆ ແຕ່ວ່າເບິ່ງແບບຫຼາຍໆຄລິບລວມກັນ ກັບຄວາມງາມຂອງຖະໜົນປະເທດໄທທີ່ງາມເໝືອນກັບພາບວາດ, ງາມເໝືອນກັບກາຕູນ, ພາບກາຕູນ, ພາບນິຍາຍ ຫຼືວ່າພາບ AI ສ້າງ, ແຕ່ວ່ານີ້ຄືເສັ້ນທາງຈິງ, ໃຊ້ໄດ້ຈິງ, ເກີດຂຶ້ນຈິງຢູ່ທີ່ປະເທດໄທ. ໂອ້ໂຫ ທຸກຄົນ ບໍ່ຜິດຫວັງນະ ກັບສິ່ງທີ່ບ່າວພິມມາໃຫ້ເບິ່ງ. ບໍ່ໄດ້ໂມ້ທຸກຄົນ, ຖ້າວ່າບ່າວພິມທຳຄລິບຊອບອວຍຂີ້ໂມ້ ແລ້ວສິ່ງທີ່ທຸກຄົນໄດ້ເຫັນຢູ່ໃນຄລິບຂອງບ່າວພິມນີ້ ທຸກຄົນຄິດວ່າແນວໃດ? ງາມບໍ່? ສວຍບໍ່? ຄອມເມັນກັນເຂົ້າມາກໍແລ້ວກັນ. ເປັນຄວາມຈິງເໝືອນກັບບ່າວພິມພູດຫຼືບໍ່ນະ? ບ່າວພິມກໍວ່າງາມ ສວຍສຸດນະທຸກຄົນ, ຖືກໃຈສຸດ. ຄອມເມັນກັນເຂົ້າມາເຍອະທຸກຄົນ, ແລ້ວກໍຊ່ວຍກົດໄລ ກົດແຊ Subscribe ໃຫ້ຊ່ອງກົດພິມໄດ້ ເພື່ອກ້າວໄປສູ່ 100,000 ຊັບທຸກຄົນ. ຍັງອີກຕື່ມບໍ່ພໍເທົ່າໃດນະ, ຄວາມຝັນຂອງບ່າວພິມກໍໃກ້ຈະເປັນຈິງແລ້ວ, ຢາກໄດ້ 100,000 ຊັບແຮງທຸກຄົນ. ຂອບຄຸນຫຼາຍໆ, ຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງ. ເຈີກັນຄລິບໜ້າທຸກຄົນ.